ສະບາຍດີເນາະ, ມື້ນີ້ເຈົ້າເຮົາກໍຈະມາແນະນຳຊຸດອຸປະກອນສຳຫຼວດ GNSS RTK ລຸ້ນ iBase ກັບ i93 ເນາະ, ເອີ້ນວ່າຊຸດເບສກັບຊຸດໂລເວີເນາະ. ເຮົາມາເບິ່ງນຳກັນເນາະ. ໃນຊຸດອຸປະກອນທີ່ເຮົາມາແນະນຳແມ່ນເປັນຊຸດຕົວໃໝ່ເນາະ, ແກະກ່ອງເລີຍເນາະ. ເຮົາຈະເລີ່ມຈາກການແນະນຳຕົວຊຸດຕົວຫົວຣີຊີເວີ ຕົວ iBase ເນາະ. ເຮົາຈັບຂຶ້ນມາເບິ່ງເນາະ. ອັນນີ້ແມ່ນໜ້າຕາອຸປະກອນເນາະ, ຂະໜາດກໍຈະໃຫຍ່ແດ່ ເພາະວ່າຖືກອອກແບບມາເພື່ອເປັນເບສສະເຕຊັນເນາະ, ແຕ່ສາມາດນຳໃຊ້ເພື່ອເປັນໂລເວີກໍໄດ້ຄືກັນ, ແຕ່ວ່າການດີໄຊແມ່ນດີໄຊເພື່ອເປັນເບສເນາະ. ຖ້າຫາກໃຊ້ເປັນໂລເວີມັນກໍຈະໜັກເນາະ, ແຕ່ວ່າໃຊ້ໄດ້ເນາະ. ບັດນີ້ເຮົາມາແກະກ່ອງເລີຍເນາະ. ຫຼັງຈາກເຮົາແກະອອກມາເນາະ, ເຮົາມາເບິ່ງກ່ຽວກັບອົງປະກອບ ແລ້ວກໍຕ່າງໆກ່ຽວກັບອຸປະກອນເນາະ. ກໍຄືດ້ານເທິງຈະເປັນພອດ TNC ເນາະ, ສຳລັບຕໍ່ໜວດເຣດິໂອໃສ່ເນາະ, ຕໍ່ຫັນຕົວເຣດິໂອ ຕົວສົ່ງສັນຍານໃຫ້ກັບໂລເວີເນາະ, ເຣດິໂອແອນເທນາຈະມາໃສ່ຢູ່ນີ້. ຕົວນີ້ເປັນຈຸກປິດເນາະ, ກໍລະນີເຮົາບໍ່ໄດ້ໃຊ້ຕໍ່ແບບເບສ ເຮົາກໍຈະເອົາຕົວນີ້ມາປິດໄວ້ເນາະ ເພື່ອປ້ອງກັນບໍ່ໃຫ້ນ້ຳເຂົ້າເນາະ. ແລ້ວກະດ້ານໜ້າເນາະ, ດ້ານໜ້າຈະມີໜ້າຈໍເນາະ, ໜ້າຈໍສະແດງຜົນ. ແລ້ວກະຈະມີຕົວນີ້ເປັນໄຟບອກສະຖານະຮັບສັນຍານດາວທຽມ, ຕົວນີ້ເປັນໄຟສະຖານະບອກສະຖານະການສື່ສານ. ຖ້າຫາກວ່າເຮົາເຊັດອັບເບສ ມັນຈະໂຊໄຟຕົວນີ້ເນາະ. ແລ້ວກະມີສອງປຸ່ມກົດເນາະ, ປຸ່ມ FN ແມ່ນປຸ່ມຟັງຊັນສຳລັບເລື່ອນໄປສະຫຼັບໄປເມນູຕ່າງໆ, ແລ້ວກະປຸ່ມຕົວນີ້ເປັນປຸ່ມເປີດປິດ ຫຼືວ່າປຸ່ມຢືນຢັນເນາະ, ໃຊ້ໄດ້ທັງສອງກໍລະນີ. ໃຊ້ເປັນຕົວເປີດປິດ ຫຼືວ່າເປັນຕົວຢືນຢັນ ເວລາເຮົາເລື່ອນເມນູແລ້ວກົດຕົວນີ້ເພື່ອໂອເຄເນາະ. ແລ້ວກະດ້ານຫຼັງກະບໍ່ມີຫຍັງເນາະ. ບັດນີ້ເຮົາມາເບິ່ງດ້ານລຸ່ມເນາະ, ດ້ານລຸ່ມຈະມີຊ່ອງໃສ່ແບັດເຕີຣີຢູ່ສອງຊ່ອງ ກໍຄືຊ່ອງ A ຊ່ອງ B ເນາະ, ໃສ່ໄດ້ແບັດເຕີຣີໄດ້ທັງສອງກ້ອນເນາະ. ແລ້ວກໍຈະມີພອດການເຊື່ອມຕໍ່ ເປັນພອດ 7 ພິນເນາະ, ພອດ 7 ພິນ. ຕົວນີ້ແມ່ນສຳລັບຕໍ່ກັບອັນນ່າ external radio ເນາະ, ກໍລະນີທີ່ເຮົາຕ້ອງການທີ່ຈະຕັ້ງຕົວ iBase ຕໍ່ກັບຊຸດ external radio ເນາະ. ແຕ່ວ່າໂດຍທົ່ວໄປແລ້ວໃນຊຸດ iBase ເອງກໍສາມາດສື່ສານໄດ້ໄກເຖິງ 9 ກິໂລແມັດ, ຊຶ່ງບໍ່ຈຳເປັນຕ້ອງຕໍ່ກັບຊຸດ external radio, ເວັ້ນແຕ່ວ່າເຮົາຕ້ອງການຄວາມໄກພິເສດເນາະ ຈັ່ງຄ່ອຍຕໍ່ເນາະ. ແຕ່ໂດຍລວມຄຸນສົມບັດຖືວ່າພຽງພໍສຳລັບງານເຊີເວທົ່ວໄປເນາະ. ແລ້ວກະເຮົາມາເປີດເບິ່ງຝາໃສ່ແບັດເນາະ, ຄືມັນຈະມີຝາດ້ານ A ກັບດ້ານ B ເນາະ, ກໍຄືອັນດ້ານ A ເນາະ ຈະມີຊ່ອງໃສ່ຊິມກາດເນາະ, ເຮົາສາມາດເບິ່ງຢູ່ນີ້ເນາະ ເປັນຊ່ອງໃສ່ຊິມກາດ. ເບິ່ງມຸມກ້ອງສາມາດເຫັນເນາະ. ຕົວນີ້ໃສ່ຊິມຂະໜາດນ້ອຍຄືກັນກັບເຮົາໃສ່ໂທລະສັບປັດຈຸບັນ. ແລ້ວກໍຕໍ່ໄປເນາະ ຈະມີແບັດເຕີຣີເນາະ, ໃຫ້ເຮົາດຶງໂຟມຕົວນີ້ຂຶ້ນມາເນາະ. ຊ່ອງເກັບແບັດເຕີຣີມັນຈະຢູ່ລຸ່ມສຸດເນາະ. ແບັດເຕີຣີທີ່ແຖມມາໃນກ່ອງແມ່ນຈະໃຫ້ມາຢູ່ສອງກ້ອນເນາະ. ເປັນແບັດເຕີຣີຂະໜາດໃຫຍ່ເນາະ, ຈະໃຫຍ່ກວ່າແບັດເຕີຣີທົ່ວໄປທີ່ເຮົາໃຊ້ເນາະ. ແບັດເຕີຣີແມ່ນມີຄວາມຈຸໄຟຢູ່ທີ່ 7000 ມິລລີແອມເນາະ, ແບັດເຕີຣີອັນຄວາມແຮງໄຟແມ່ນ 7.4 ໂວນເນາະ, ຫຼືວ່າຄວາມຈຸແມ່ນ 7000 ມິລລີແອມ, ໃຫ້ມາສອງກ້ອນເນາະ, ລວມໃສ່ກັນເປັນ 14000 ມິລລີແອມເນາະ. ໝາຍຄວາມວ່າເວລາເຮົາໃສ່ແບັດຈະໃສ່ເທື່ອລະສອງກ້ອນເນາະ, ສອງກ້ອນນີ້ສາມາດຕັ້ງເປັນເບສ ປ່ອຍສັນຍານໃຫ້ກັບໂລເວີໄດ້ຕະຫຼອດວັນເນາະ, ສາມາດເຮັດວຽກເຊົ້າຈຳຄ່ຳໄດ້ສະບາຍເນາະ. ຫຼືວ່າຖ້າຫາກທ່ານໃດຕ້ອງການເພີ່ມເຕີມ ກໍສາມາດຈັດຊື້ເພີ່ມເຕີມນຳເຈົ້າເຮົາໄດ້ເນາະ. ເວລາວິທີຕິດຕັ້ງແບັດກໍຈະມີແຕ່ເຮົາວາງລົງເນາະ, ມີແຕ່ເຮົາເບິ່ງທີ່ຂົ້ວທອງແດງກັບຂົ້ວທອງແດງຢູ່ໃນຫົວຣີຊີເວີເນາະ, ແລ້ວກໍວາງລົງໄປ. ຫຼັງຈາກນັ້ນກໍສະໄລເນາະ, ສະໄລໄປທາງໜ້າ. ອີກກ້ອນໜຶ່ງຄືກັນເນາະ, ແຕ່ມັນສະຫຼັບຈັ່ງຊີ້ເນາະ, ກໍສະໄລ ແລ້ວກໍປິດຝາ ປິດຝາເນາະ. ປິດຝາກໍມີແຕ່ກົດລົງໄປເສີຍໆ, ເວລາເປີດກໍແມ່ນເກາະສະໄລມາຈັ່ງຊີ້, ເວລາປິດກໍຈັ່ງຊີ້ເນາະ. ຕໍ່ໄປເນາະ ຈະເປັນ ຕົວນີ້ແມ່ນເຮັດໜ້າທີ່ເປັນຕົວສື່ສານ ກໍລະນີເຮົາຕັ້ງເປັນເບສ ແລ້ວໃຫ້ຕົວນີ້ປ່ອຍສັນຍານອອກເນາະ. ເຊິ່ງຕົວນີ້ກໍຈະມີຢູ່ຫຼາຍແບບ, ຈະມີແບບສັ້ນແບບຍາວເນາະ. ກະຕົວນີ້ແມ່ນຮອງຮັບຄື້ນຄວາມຖີ່ການສື່ສານຢູ່ທີ່ 410 ຫາ 470 ເມກາເຮີດເນາະ, ຄວາມຖີ່ການສື່ສານສຳລັບໜວດເຣດິໂອຕົວນີ້ເນາະ. ວິທີຕິດຕັ້ງກໍມີແຕ່ເຮົາເອົາຈຸກຢາງກັນນ້ຳນີ້ອອກເນາະ, ເ ອົາຈຸກຢາງກັນນ້ຳນີ້ອອກ ແລ້ວກໍມີແຕ່ຫັນເຂົ້າໄປໄດ້ເລີຍເນາະ. ກໍຊິເປັນປະມານນີ້ເນາະ ຫັນເຂົ້າໄປ ຄືຕົວນີ້ເຮັດໜ້າທີ່ເປັນຕົວສື່ສານ ປ່ອຍສັນຍານອອກກັບໂຣເວີເນາະ. ແລ້ວກະອັນຕໍ່ໄປເນາະ ຈະເປັນແທ່ນ HI Tool ຕົວນີ້ເຮັດໜ້າທີ່ເປັນຕົວວັດແທກຄວາມສູງຂອງກ້ອງເນາະ ເອີ້ນວ່າຄວາມສູງຂອງກ້ອງ ຄ່າ HI ຄ່າຄວາມສູງຈາກຫົວໝຸດ BM ຂຶ້ນມາຫາແທ່ນຂອງກ້ອງເນາະ. ແລ້ວກະອັນຕໍ່ໄປແມ່ນຕົວເສີມຄວາມສູງ ເຂົາເອີ້ນວ່າ extension pole ເນາະ ເຂົາເສີມຄວາມສູງ. ຕົວນີ້ບໍ່ໃຊ້ກໍໄດ້ເນາະ ຫຼືວ່າໃຊ້ກໍໄດ້ ເພື່ອເສີມຄວາມສູງໃຫ້ຫົວແອນເທນາມັນສູງຂຶ້ນ ເພື່ອການຮັບສັນຍານດາວທຽມທີ່ດີຂຶ້ນ ແລ້ວກະການປ່ອຍສັນຍານໃຫ້ກັບໂຣເວີທີ່ດີຂຶ້ນເນາະ. ແນະນຳໃຫ້ໃສ່ເນາະ ວິທີໃສ່ກໍແມ່ນເຮົາຖອດຈຸກຕົວນີ້ອອກກ່ອນເນາະ ເກັບມ້ຽນຊ່ອງໃດຊ່ອງໜຶ່ງກໍໄດ້ເນາະ ແລ້ວເອົາຕົວນີ້ມາໃສ່ໄວ້ຢູ່ນີ້. ວິທີໃສ່ແມ່ນມັນຈະມີຮ່ອງເນາະ ໃຫ້ເອົາຮ່ອງນີ້ປິ່ນລົງດ້ານລຸ່ມເນາະ ປິ່ນລົງຈັ່ງຊີ້ ແລ້ວກໍເອົາຫົວຣີຊີເວີນີ້ມາຫັນໃສ່ໄດ້ເລີຍເນາະ. ສ່ວນອັນທິດທາງຂອງຕົວນີ້ເນາະ ສາມາດເລືອກໄດ້ວ່າເຮົາຖະໜັດແບບໃດເນາະ. ແຕ່ວ່າແນະນຳໃຫ້ປິ່ນໄປທາງດ້ານຫຼັງເນາະ ປິ່ນໄປທາງດ້ານຫຼັງ ຫຼືດ້ານຂ້າງກໍໄດ້ເນາະ ແຕ່ວ່າບໍ່ແນະນຳໃຫ້ປິ່ນໄປປິດກັບຮູຕົວນີ້ ເພາະວ່າກໍລະນີເຮົາຕັ້ງກັບຊຸດ external radio ເນາະ ເຮົາຈະສຽບສາຍບໍ່ໄດ້ເນາະ. ແນະນຳໃຫ້ປິ່ນມາຂ້າງໆຈັ່ງຊີ້ກໍໄດ້ ແລ້ວກໍຫັນເຂົ້າມາເນາະ ກໍຈະເປັນປະມານນີ້ເນາະ. ອີກອັນໜຶ່ງ ອັນທີ່ແຖມມາເນາະ ກໍຊິເປັນຕົວອາແດັບເຕີ ອັນນີ້ຂະຫຍາຍເນາະ ກໍລະນີຢາກໃຫ້ຍາວຂຶ້ນອີກ ກໍສາມາດຫັນຕໍ່ເຂົ້າໄປອີກສະເຕັບໜຶ່ງກໍໄດ້ເນາະ ແຕ່ວ່າໜ້າຈະບໍ່ຈຳເປັນເນາະ ເພາະວ່າເຂົາອາດຈະໃຫ້ມາສຳລັບໃຊ້ໃນກໍລະນີບາງຢ່າງເນາະ ແຕ່ບໍ່ຄ່ອຍໄດ້ໃຊ້ເນາະ. ແລ້ວກໍອີກຊິ້ນໜຶ່ງເນາະ ຈະເປັນຕົວ Tri-Bass Tri-Bass ແມ່ນເປັນຊຸດຖານນ້ຳທ່ຽງສຳລັບປັບ ຫຼືວ່າສຳລັບສ່ອງໃຫ້ເຂົ້າຈຸດເນາະ ຊຶ່ງພື້ນຖານວຽກອັນງານດ້ານສຳຫຼວດວັດແທກວິສະວະກຳຕ່າງໆ ເຮົາຈະຄຸ້ນເຄີຍຕົວນີ້ດີເນາະ. ອັນທີ່ໃຫ້ມາກໍຈະເປັນໂມເດວໃໝ່ເນາະ. ກະວິທີຕິດຕັ້ງກໍມີແຕ່ສາມາດຫັນໃສ່ໂດຍກົງແບບນີ້ເນາະ. ຊິວາງໄວ້ຢູ່ນີ້ກ່ອນເນາະ. ອັນນີ້ຊິເປັນຊຸດ ກໍຊິມີປະມານນີ້ເນາະ. ແລ້ວກໍອີກອັນໜຶ່ງເນາະ ຕົວນີ້ເປັນອາແດັບເຕີສຳລັບສາກໄຟເນາະ ເປັນກ້ອນອາແດັບເຕີສຳລັບສາກໄຟ ຊຶ່ງຕົວຫົວປັກຈະເປັນແບບໂມດູລາ ກໍຄືສາມາດຖອດໄດ້ເນາະ. ຊຶ່ງໃນກ່ອງຈະໃຫ້ມາມີຫຼາຍຊະນິດຫົວປັກເນາະ ຈະມີທັງປັກທີ່ເປັນຮູບປັກຈີນ ເປັນປັກແບບອາເມລິກາ ແລ້ວກໍເປັນປັກແບບອັນ ຕົວນີ້ເປັນຢູໂຣບເນາະ ອີກປັກໜຶ່ງບໍ່ແນ່ໃຈວ່າປະເທດໃດໃຊ້ເນາະ ແຕ່ວ່າບໍ່ພົບເຫັນຢູ່ປະເທດລາວເຮົາ. ອັນທີ່ຈະພົບເຫັນຫຼັກໆ ອັນທີ່ໃຊ້ມານົມນານກໍຊິເປັນສອງແບບນີ້ເນາະ. ຕົວນີ້ແມ່ນເປັນປັກມາແຕ່ຈີນເນາະ. ບາດນີ້ວິທີຕິດຕັ້ງກໍມີແຕ່ເຮົາສາມາດເລືອກໃຊ້ໄດ້ເລີຍເນາະ ກໍຄືເຮົາເລືອກດ້ານທີ່ເປັນຮ່ອງຈັ່ງຊີ້ເນາະ ມາຊຸບເຂົ້າຕາມຮ່ອງ ແລ້ວກໍສາມາດສະໄລເຂົ້າມາແກັບເນາະ ຖືວ່າໄດ້ເນາະ. ວິທີເອົາອອກກໍມີແຕ່ກົດທີ່ປຸ່ມ push ເນາະ ປຸ່ມ push ຕົວນີ້ ກົດແລ້ວກໍສະໄລອອກ ສາມາດປ່ຽນຕົວໃໝ່ໄດ້ເນາະ ແບບນີ້ເນາະ. ແລ້ວກໍອັນຕໍ່ໄປເນາະ ຊິເປັນຕົວຮັບເນາະ ຕົວແທ່ນສາກເນາະ ຕົວຮັບແທ່ນສາກແບັດ ກໍຄືຕົວນີ້ຈະປະກອບລວມກັບຊຸດອາແດັບເຕີ ກໍຈະມີພອດສຽບຕົວນີ້ເນາະ ພອດສຽບ ເຮົາສາມາດສຽບສາຍເຂົ້າໄປ ແລ້ວຕົວນີ້ໄປສຽບກັບປັກໄຟເນາະ ຕົວນີ້ໄປສຽບກັບປັກໄຟ. ບາດນີ້ວິທີສາກກໍຄື ມີແຕ່ເຮົາເອົາແບັດເຕີຣີມາເນາະ ແບັດເຕີຣີກໍເອົາມາວາງລົງກ່ອງເນາະ ມີແຕ່ເຮົາມາວາງໃສ່ຕົງໆຈັ່ງຊີ້ເນາະ ໃສ່ຕົງໆຈັ່ງຊີ້ ແລ້ວກໍສະໄລເຂົ້າໄປເນາະ ແບັດກໍຈະຢູ່ຈັ່ງຊີ້. ອີກກ້ອນໜຶ່ງກໍສາມາດສາກແບບດຽວກັນເນາະ ວາງເຂົ້າຕົງໆ ແລ້ວກໍສະໄລລົງໄປ. ເຊິ່ງໃນແທ່ນສາກຕົວນີ້ເນາະ ສາມາດສາກໄດ້ເທື່ອລະສີ່ກ້ອນເນາະ ແຕ່ວ່າອັນທີ່ແຖມມາໃນຊຸດອຸປະກອນຕົວສະແຕນດາດເນາະ ຈະມີແຕ່ສອງກ້ອນເນາະ ສາມາດຊື້ເພີ່ມໄດ້ເນາະ ສຳລັບແບັດເຕີຣີ. ແລ້ວກະໃນກ່ອງເນາະ ຈະມີແຖມມາໃຫ້ກໍເປັນແມັດເນາະ ແມັດກໍຄືແມັດທົ່ວໄປເນາະ ຄວາມຍາວຢູ່ທີ່ 3.5 ແມັດເນາະ. ຕົວນີ້ແມ່ນໃຊ້ສຳລັບກໍລະນີວັດແທກຄວາມສູງຂອງກ້ອງເນາະ. ເວລາເຮົາໄປຕັ້ງ ເອົາຊຸດຕົວນີ້ໄປຕັ້ງ ສົມມຸດ BM ເວລາເຮົາປະກອບຕົວນີ້ໃສ່ຕົວ tripod ຕົວສາມຂາເນາະ ກະເຮົາຕ້ອງໄດ້ແທກຄວາມສູງຈາກຫົວໝຸດ BM ເນາະ ກະຄືເຮົາ ແມັດຕົວນີ້ຈະແຖມມາໃຫ້ ກະຄືເຮົາໃຊ້ແທກຈັ່ງຊີ້ເນາະ ແທກຈາກຫົວໝຸດ BM ຂຶ້ນມາຫາຕົວແທ່ນວັດຄວາມສູງເນາະ ທີ່ເປັນລັກສະນະນີ້. ກະຄ່າວໆກ່ຽວກັບການແນະນຳຕົວຊຸດ iBase ຊິມີປະມານນີ້ເນາະ. ຕໍ່ໄປເຮົາຊິແນະນຳຊຸດ i93 ເນາະ. ຊຸດ i93 ກ້ອງຈະມີຂະໜາດນ້ອຍກວ່າຕົວ iBase ເນື່ອງຈາກຕົວນີ້ເປັນເຊັດທີ່ເປັນ Rover ເນາະ. ຖ້າເປັນເຊັດທີ່ເປັນ Base ກ້ອງມັນຈະໃຫຍ່ກວ່ານີ້ເນາະ. ແຕ່ວ່າໂດຍທົ່ວໄປ i93 ຈະອອກແບບມາເພື່ອເປັນ Rover ເປັນຫຼັກເນາະ, ແຕ່ສາມາດເຮັດເປັນ Base ໄດ້ຄືກັນ, ຄືກັນກັບ iBase ສາມາດເຮັດເປັນ Rover ໄດ້ຄືກັນ, ແຕ່ຈະບໍ່ແທດເໝາະ ເນື່ອງຈາກຂະໜາດຈະໃຫຍ່ ມັນຈະໜັກ ຈະເຮັດໃຫ້ວິຊາການເຮັດວຽກຄ່ອນຂ້າງລຳບາກເນາະ. ເຂົາກໍເລີຍວ່າ ຕົວນີ້ອອກແບບມາເພື່ອເປັນ Base ຕົວນີ້ອອກແບບມາເພື່ອເປັນ Rover ເນາະ. ບັດນີ້ເຮົາແກະກ້ອງອອກມາເນາະ. ໃນກ້ອງຂອງ i93 ເນາະ Accessory ທີ່ໃຫ້ມາກໍຈະມີ ຫຼັກໆກໍຄືມີຕົວຫົວ i93 ເນາະ. ອັນນີ້ເປັນຫົວ i93 Receiver ເນາະ. ອັນນີ້ກໍຊິແກະກ້ອງໃຫ້ເບິ່ງຄືກັນເນາະ. ກໍຄືມັນຈະມີ ອັນນ່າ ຊິມາອະທິບາຍເນາະ. ອັນນີ້ດ້ານໜ້າເນາະ, ດ້ານໜ້າປຸ່ມຟັງຊັນກໍແມ່ນປຸ່ມສຳລັບເລື່ອນສະຫຼັບເມນູໄປເມນູຕ່າງໆເນາະ. ແລ້ວກໍບ່ອນນີ້ຈະເປັນໄຟ LED ເນາະ ສຳລັບສະແດງສະຖານະການຮັບສັນຍານດາວທຽມເນາະ. ແລ້ວກໍມາທາງດ້ານຂວາມື ໂຕເປັນລູກສອນຊີ້ຂຶ້ນລົງ ແມ່ນບອກສະຖານະການເຊື່ອມຕໍ່ ວ່າເຊື່ອມຕໍ່ສັນຍານກັບ Base ຫຼືວ່າກັບ Core ຕິດຫຼືບໍ່ ຢູ່ນີ້ເນາະ. ແລ້ວກໍປຸ່ມຕົວນີ້ແມ່ນເປັນປຸ່ມ ອັນນ່າ ໃຊ້ໃນການເປີດປິດ ຫຼືວ່າໃຊ້ໃນການກົດຢືນຢັນ ຫຼັງຈາກທີ່ເຮົາກົດເລື່ອນປຸ່ມຟັງຊັນໄປຫາເມນູຕ່າງໆ ແລ້ວກົດປຸ່ມຕົວນີ້ເພື່ອຢືນຢັນ. ແລ້ວກໍຈະມີໜ້າຈໍສະແດງຜົນເນາະ, ຕົວນີ້ເປັນໜ້າຈໍແບບຈໍສີເນາະ, ສາມາດເບິ່ງສະຖານະຟິກ ຫຼືວ່າເລື່ອນເບິ່ງຕ່າງໆໄດ້ຢູ່ນີ້ເນາະ, ເປັນຈໍສີສຳລັບ i93 ເນາະ. ບັດນີ້ເຮົາມາເບິ່ງອີກດ້ານນີ້ເນາະ. ຕົວນີ້ຈະເປັນກ້ອງເນາະ, ກ້ອງຕົວນີ້ແມ່ນນຳໃຊ້ສອງກໍລະນີເນາະ. ກໍລະນີທີໜຶ່ງກໍຄືໃຊ້ຄຳສັ່ງ Visual Survey ເນາະ. Visual Survey ກໍແມ່ນໃຊ້ອັນເພື່ອຖ່າຍພາບແລ້ວ snap ເອົາ point ຢູ່ໃນອັນໃນຮູບໄດ້ເນາະ. ແລ້ວກະກ້ອງດ້ານລຸ່ມກະຄືກັນເນາະ, ໃຊ້ຖ່າຍພາບແລ້ວກະ snap ເອົາກ້ອງຢູ່ດ້ານລຸ່ມ. ແລ້ວກະອີກກໍລະນີໜຶ່ງເນາະ, ໃຊ້ໃນກໍລະນີເພື່ອຕອນທີ່ເຮົາ setting out ຫຼືວ່າຕອນ stake out ຕອນທີ່ເຮົາປັກຫຼັກໝາຍກໍ່ສ້າງເນາະ, ພາບທີ່ຢູ່ຈາກກ້ອງມັນຈະໂຊເປັນໂໝດ Visual Survey ຊຶ່ງສາມາດເບິ່ງລາຍລະອຽດກ່ຽວກັບການໃຊ້ຟັງຊັນກ້ອງຕົວນີ້ໃນຄລິບວິດີໂອຕໍ່ໄປຂອງເຈົ້າເຮົາເນາະ, ທີ່ເຮົາຈະອະທິບາຍການນຳໃຊ້ຟັງຊັນຕົວນີ້ໂດຍລະອຽດເນາະ. ແລ້ວກະຕົວນີ້ຈະເປັນຊ່ອງໃສ່ຊິມກາດເນາະ, ສາມາດເປີດອອກມາເນາະ. ຊິມກາດຂະໜາດນາໂນຊິມເນາະ, ຊິມຕົວນີ້ເປັນຂະໜາດນາໂນຊິມ ຊຶ່ງຂະໜາດດຽວກັນກັບທີ່ເຮົາໃສ່ໃນໂທລະສັບມືຖືລຸ້ນປັດຈຸບັນເນາະ. ຕົວນີ້ແມ່ນໄວ້ໃຊ້ໃນກໍລະນີທີ່ເຮົາຕ້ອງການຕັ້ງໃຫ້ອຸປະກອນມັນຕໍ່ກັບ Core ອັດຕະໂນມັດ. ໝາຍຄວາມວ່າ ຖ້າຫາກເຮົາເອົາຊິມໃສ່ຢູ່ນີ້ ແລ້ວເຮົາເປີດເປັນໂໝດ Receiver Network ແລ້ວກະໃສ່ IP ໃສ່ພອດ ໃສ່ Username Password ກ່ຽວກັບ Core ລັອກອິນໄວ້ເນາະ. ໝາຍຄວາມວ່າທຸກໆຄັ້ງທີ່ເຮົາເປີດຫົວ Receiver ຂຶ້ນມາ ມັນຈະຕໍ່ກັບ Core ອັດຕະໂນມັດ ແລ້ວກະຟິກອັດຕະໂນມັດເນາະ. ຕົວນີ້ເປັນຂໍ້ສະດວກໜຶ່ງສຳລັບຟີເຈີທີ່ມາໃນລຸ້ນ i93. ແລ້ວກະອີກພອດຕໍ່ໄປເນາະ, ຕົວນີ້ເປັນພອດ TNC ເນາະ ສຳລັບຕິດຕັ້ງອັນນ່າ ໜວດເຣດິໂອໃສ່ເນາະ, ຕົວບິບເຣດິໂອ. ອັນນີ້ແມ່ນໃຊ້ໃນກໍລະນີທີ່ເຮົາອັນນ່າ ຕໍ່ສັນຍານກັບຊຸດ Base ຜ່ານລະບົບເຣດິໂອ, ກໍຄືເອົາຕົວນີ້ມາຕິດຕັ້ງໃສ່. ແຕ່ຖ້າຫາກກໍລະນີທີ່ເຮົາຕໍ່ສັນຍານກັບ Core ແມ່ນຕົວນີ້ຈະບໍ່ໄດ້ໃຊ້ເນາະ, ມີແຕ່ເກັບມ້ຽນເນາະ. ແລ້ວກະຕົວນີ້ເນາະ ຈະເປັນພອດ Type C ເນາະ USB Type C ສຳລັບເອົາໄວ້ໂຫຼດຂໍ້ມູນ Static ອອກຈາກຫົວ Receiver ເນາະ. ແລ້ວກະອີກພອດໜຶ່ງເນາະ, ຕົວນີ້ເປັນພອດອັນນ່າ 7 ພິນເນາະ ສຳລັບອັນຕໍ່ກັບ ຊຸດ external radio ເນາະ, ກໍລະນີເຮົາໃຊ້ຕົວນີ້ເປັນເບສແບບ external radio ເນາະ. ກະກ່ຽວກັບ receiver ມີປະມານນີ້ເນາະ. ບາດນີ້ຕໍ່ໄປເນາະ ຈະເປັນສາຍ USB Type C ເນາະ, ສາຍ USB Type C ແມ່ນຈະໃຫ້ມາສອງເສັ້ນເນາະ, ມີຢູ່ສອງເສັ້ນ ກໍຄືເສັ້ນໜຶ່ງເອົາໄວ້ສາກຫົວ receiver ແລະ ອີກເສັ້ນໜຶ່ງເອົາໄວ້ສາກຕົວ controller ເນາະ, ໃຫ້ມາສອງເສັ້ນ. ແລ້ວກໍຈະມີຕົວ adapter ສຳລັບໜີບ controller ໃສ່ກັບຫຼັກໂປນເນາະ, ສຳລັບຕິດຕັ້ງ controller ໃສ່ຫຼັກໂປນ. ແລ້ວກໍຈະມີຕົວ controller ເນາະ, controller ທີ່ໃຫ້ມາເປັນລຸ້ນ HCE 600 ເປັນລະບົບ Android ເນາະ, ຄືກັນກັບໂທລະສັບມືຖືທີ່ເຮົາໃຊ້ເນາະ, ເປັນລຸ້ນ Android. ແລ້ວກະຈະມີ application ທີ່ເຮົາຕິດຕັ້ງມາໃຫ້ເປັນ application Landstar ເນາະ, Landstar ເວີຊັນ 8 ຕົວລ່າສຸດເນາະ ກໍຄື 8.1 ເນາະ ທີ່ລົງ license ຖາວອນເນາະ, ໝາຍຄວາມວ່າສາມາດໃຊ້ງານໄດ້ຕະຫຼອດອາຍຸການໃຊ້ງານເນາະ. ແລ້ວກໍດ້ານລຸ່ມກໍຈະເປັນຕົວຫົວປັກໄຟ ແລ້ວກໍມີຕົວ adapter ກໍໃຫ້ມາສອງອັນເນາະ. ກໍຄ່າວໆກໍມີປະມານນີ້ເນາະ. ກໍຖ້າຫາກທ່ານໃດເນາະ ສົນໃຈເນາະ ກໍສາມາດຕິດຕໍ່ພົວພັນ ຫຼືວ່າສອບຖາມເພີ່ມເຕີມທາງເຮົາໄດ້ເນາະ. ກໍມີປະມານນີ້ເນາະ. ຂໍຂອບໃຈ.